ໂຢ ຂໍກ່າວສະບາຍດີເນາະ, ມື້ນີ້ກໍຢູ່ກັບລາຍການ TKM Gamer ເນາະ. ມື້ນີ້ຊິມາແນະນຳແອັບຄືເກົ່າເນາະ, ແອັບທີ່ອ່ານກາຕູນອອນລາຍເນາະ. ຊື່ມັນກໍມີຢູ່ວ່າເວັບຕູນເນາະ, ສາມາດໂຫຼດໃນ Play Store ໄດ້. ຂ້ອຍຊິບໍ່ສອນໂຫຼດ ເພາະວ່າສ່ຳຂຽນຊື່ໃສ່ Play Store ມັນຍາກເນາະ. ຍາກບໍ່ວະ? ຍາກບໍ່? ຖ້າຍາກແລ້ວກະຊິສອນໂຫຼດ, ຖ້າບໍ່ຍາກກໍບໍ່ສອນ. ແຕ່ສຳລັບຂ້ອຍຄິດວ່າມັນບໍ່ຍາກ, ຂ້ອຍກໍບໍ່ສອນ. ກັບເລີຍເນາະ, ບໍ່ຕ້ອງຍາກຊະ. ຖ້າແປັບໜຶ່ງ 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 ໂຢ ເນາະ. ຫຼັກໆກໍມີແບບນີ້ ອັບເດດປະຈຳວັນນີ້, ອັບເດດປະຈຳວັນຄືກາຕູນມັນຈະອັບເດດປະຈຳວັນນັ້ນເທົ່ານັ້ນເນາະ. ກາຕູນທີ່ແນະນຳກໍຄືສາມເລື່ອງຢູ່ຂ້າງໜ້ານີ້ເລີຍເນາະ. ແນະນຳທີ່ສຸດຄືລູກຄິດຊຶມ, ລູກຄິດຊຶມຄືໂຕນີ້ເດ້, ຊ່ອງສະຫຍອງຂວັນຄືໂຕນີ້, ດຽວວ່າຄິດແມນກະໂຕນີ້ເນາະ. ເນາະ ສຳລັບຄລິບນີ້ກະບໍ່ມີຫຍັງຊິເຮັດແລ້ວເນາະ. ເລີຍກໍກົດໄລ ກົດຕິດຕາມໃຫ້ເນາະ, ກົດແຊໃຫ້ກໍໄດ້ເນາະ. ໜ້າຮັກຈັງເລີຍເນາະ. ສະບາຍດີ ຈົບບໍ່?